ກາດກັບຄືນມາພົບທຸກຄົນໃນວິດີໂອໂຕນີ້ ເຊິ່ງວ່າມື້ນີ້ ມາພົບກັນມື້ນີ້ ອາຈານຊິມານຳສະເໜີການຂັດຈ້ອນຂອງເລກກຳລັງ ຫຼືວ່າເຮົາເອີ້ນວ່າການຮອນເລກກຳລັງນະ ເຊິ່ງວ່າເຮົາຈະມີວິທີການຮອນແນວໃດ ຫຼືວ່າມີເທັກນິກການຮອນແນວໃດ ແມ່ນຂຶ້ນກັບຕົວຂອງເຮົາເອງນະ. ແຕ່ວ່າມື້ນີ້ເຮົາຈະໄປຕິດຕາມເບິ່ງວ່າເຮົາຈະມີວິທີການແນວໃດເນາະ. ກ່ອນໄປຮັບຊົມກໍຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈນະ. ໂອເຄ ຢູ່ໃນນີ້ຈະຊິຍົກຕົວຢ່າງມາຢູ່ສີ່ຂໍ້ເນາະ ສີ່ຂໍ້ທີ່ວ່າມີຮູບແບບແຕກຕ່າງກັນ ມີຮູບຮ່າງລັກສະນະທີ່ແຕກຕ່າງກັນ ແລ້ວກໍວິທີການຄິດໄລ່ກໍຈະແຕກຕ່າງກັນໄປນະ. ໂອເຄ ແລ້ວເຮົາມາເບິ່ງຂໍ້ທີໜຶ່ງເລີຍນະ. ຂໍ້ທີໜຶ່ງຢູ່ໃນນີ້ເຮົາຈະມີ 1 ສ່ວນ 2 x ກຳລັງລົບ 3 y ກຳລັງ 2 ທັງໝົດນີ້ກຳລັງລົບ 4 ນະ ທັງໝົດນີ້ກຳລັງລົບ 4. ເຊິ່ງວ່າເຮົາຈະມີວິທີແນວໃດນະ? ຢູ່ໃນນີ້ຈະມີສອງວິທີໃນການຄິດໄລ່. ວິທີທີໜຶ່ງ ອັນນີ້ຖ້າມັນເປັນກຳລັງລົບ ເຮົາສາມາດປ່ຽນໃຫ້ມັນເປັນກຳລັງບວກກ່ອນກໍໄດ້ນະ ຫຼືວ່າເຮົາຊິຄູນຕົວກຳລັງເຂົ້າໄປໃນເລີຍກໍໄດ້ຄືກັນນະ. ຕົວຢ່າງຄືເຮົາຄູນເຂົ້າໄປເລີຍ ກຳລັງລົບ 4 ນີ້ຈະຄູນມາໃສ່ 1 ສ່ວນ 2 ຈະກາຍເປັນ 1 ສ່ວນ 2 ກຳລັງລົບ 4 ແບບນີ້ນະ ກຳລັງລົບ 4 x ກຳລັງລົບ 3 ລົບ 4 ນີ້ມາຄູນໃສ່ລົບ 3 ກໍຈະກາຍເປັນ x ກຳລັງ 12 ນະ ເພາະວ່າລົບຄູນລົບມັນຈະເປັນບວກຢູ່ແລ້ວ 3 4 12 ມັນກໍຈະກາຍເປັນບວກ 12 ແລ້ວລົບ 4 ຄູນ 8 ກໍກາຍເປັນ 2 4 8 ລົບ 8 ແບບນີ້ນະ. ແຕ່ວ່າຢູ່ໃນນີ້ເຮົາຊິປ່ຽນເພື່ອວ່າບໍ່ໃຫ້ຕົວກຳລັງຂອງມັນເປັນເລກລົບ ແລະ ປ່ຽນໃຫ້ຕົວກຳລັງຂອງມັນຕ້ອງເປັນຈຳນວນບວກ. ເວລານີ້ 1 ສ່ວນ 2 ຕົວນີ້ 2 ກຳລັງ 4 ນີ້ເຮົາສາມາດເອົາຂຶ້ນໄປເປັນ 2 ກຳລັງ 4 ນະ. ກຳລັງລົບ 4 ເວລາເຮົາຂຶ້ນໄປທາງເທິງຈະກາຍເປັນບວກ 4 x ກຳລັງ 12 y ກຳລັງລົບ 8 ເວລາເຮົາເອົາມາລົງມາທາງລຸ່ມ ມັນຈະເປັນ y ກຳລັງ 8 ນະ ຫຼືວ່າເຮົາຈະຂຽນເປັນ y ກຳລັງ 8 ແບບນີ້ ເຮົາສາມາດຄິດໄລ່ແບບນີ້ໄດ້ນະ. ແລ້ວມາຮອດນີ້ເຮົາສາມາດຄຳນວນຕໍ່ໄດ້ບໍ່? ຖ້າວ່າຊິຄຳນວນກໍຈະມີແຕ່ວ່າໄລ່ 2 ກຳລັງ 4 ນີ້ໃຫ້ມັນເປັນ 2 ກຳລັງ 4 ຈະເປັນ 16 x ກຳລັງ 12 ສ່ວນ y ກຳລັງ 8 ມີແຕ່ວ່າເຮົາໄລ່ສ່ຳນີ້ນະ ເຮົາຊິໄລ່ຕໍ່ໄປອີກບໍ່ໄດ້ແລ້ວ. ຄັນຊັ້ນໄປເບິ່ງຂໍ້ທີສອງ ຂໍ້ທີສອງເຮົາມີ x ກຳລັງລົບ 3 y ກຳລັງລົບ 4 z ກຳລັງລົບ 3 ສ່ວນໃຫ້ x ກຳລັງ 4 y ກຳລັງ 6 z ທັງໝົດກຳລັງລົບ 2 ນະ. ເຊິ່ງວ່າຢູ່ໃນນີ້ຈະມີວິທີການຄິດໄລ່ຄື ຕົວເທິງນີ້ນະ ມີສອງວິທີ ຄືເຮົາຈະເອົາຕົວກຳລັງລົບນີ້ຂຶ້ນໄປທາງເທິງກ່ອນກໍໄດ້ ຫຼືວ່າເຮົາຊິຄູນເຂົ້າໄປກໍໄດ້ຄືກັນນະ. ວິທີການ ຕົວນີ້ຊິປ່ຽນວິທີຈາກຕົວເທິງ ຄືເຮົາເອົາກຳລັງຂຶ້ນໄປນະ ເອົາກຳລັງຂຶ້ນໄປ ແລ້ວມັນຈະກາຍເປັນ x ກຳລັງລົບ 3 y ກຳລັງລົບ 4 z ກຳລັງລົບ 3 ເຮົາຈະປ່ຽນວິທີຕົວເທິງ ຕົວເທິງແມ່ນເຮົາຄູນເຂົ້າ ຕົວລຸ່ມນີ້ເຮົາຈະປ່ຽນວິທີແບບເອົາຕົວກຳລັງນີ້ຂຶ້ນໄປກ່ອນນະ. ຈາກເລກສ່ວນເຮົາປ່ຽນຂຶ້ນມາຈະກາຍເປັນເລກລົບ ເປັນ x ກຳລັງ 4 y ກຳລັງ 6 z z ທັງໝົດກຳລັງສອງເດ້. ຖ້າສັງເກດຕົວທາງລຸ່ມມັນຈະເປັນກຳລັງລົບສອງ ແຕ່ວ່າເມື່ອເຮົາຂຶ້ນມາແລ້ວ ມັນຈະກາຍເປັນກຳລັງບວກສອງນະ. ຕໍ່ໄປກໍເອົາຕົວກຳລັງນີ້ຄູນເຂົ້າໄປໃນ ຈະເປັນ x ກຳລັງລົບສາມ ຕົວທາງໜ້າເນາະ y ກຳລັງລົບສີ່ z ກຳລັງລົບສາມ ສອງຄູນເຂົ້າໄປເປັນ x ກຳລັງສອງ ສີ່ ແປດ ສອງຄູນເຂົ້າມານີ້ກໍເປັນ y ກຳລັງສອງ 62 ສອງໃສ່ນີ້ເປັນ z ກຳລັງສອງ. ບັດນີ້ເຮົາສາມາດຫານນຳກັນໄດ້ເນາະ ຄື x ກຳລັງລົບສາມກັບ x ກຳລັງແປດນີ້ ຈະຍັງເຫຼືອ x ກຳລັງຫ້າ ກຳລັງຫ້າ y ກຳລັງ 12 ກັບ y ກຳລັງສີ່ນີ້ ຈະຍັງເຫຼືອ y ກຳລັງແປດ 10 z ກຳລັງສອງກັບ z ກຳລັງລົບສາມ ຍັງເຫຼືອຢູ່ກຳລັງລົບໜຶ່ງ ແບບນີ້ນະ. ເຮົາຈະໃຊ້ສູດຕົວ a ກຳລັງ m a ກຳລັງ n a ກຳລັງ ແບບນີ້ນະ ໃຊ້ສູດຕົວນີ້ມາຄິດໄດ້ຢູ່ນີ້. ເມື່ອເຮົາໄລ່ ອັນນີ້ລົບ ອັນນີ້ບວກ ມັນຈະລົບກັນນະ ອັນນີ້ລົບ ອັນນີ້ບວກ ມັນຈະລົບກັນ ລົບ ບວກ ມັນຈະລົບກັນ ສຸດທ້າຍຈະໄດ້ຕົວນີ້ນະ. ໂອເຄ ນີ້ຄືຂໍ້ທີສອງ ເຮົາຈະມີວິທີການແບບນີ້. ມາເບິ່ງຂໍ້ສາມ ຂໍ້ສາມຢູ່ໃນນີ້ຄື a ກຳລັງລົບໜຶ່ງ b c ກຳລັງລົບສອງ ສ່ວນໃຫ້ b ກຳລັງລົບຫ້າ c a ກຳລັງລົບແປດ ທັງໝົດກຳລັງລົບໜຶ່ງນະ. ຢູ່ໃນນີ້ເຮົາຊິໄລ່ແບບຄູນເຂົ້າເລີຍນະ ເອົາກຳລັງລົບໜຶ່ງນີ້ຄູນໃສ່ແຕ່ລະຕົວນີ້ ກຳລັງລົບໜຶ່ງຄູນໃສ່ a ກໍຈະກາຍເປັນ a a ກຳລັງໜຶ່ງລ້າໆ ເພາະວ່າລົບຄູນລົບເປັນບວກ ມັນກາຍເປັນໜຶ່ງ ເຊິ່ງວ່າກຳລັງໜຶ່ງເຮົາບໍ່ຂຽນກໍໄດ້ນະ. b ກຳລັງລົບໜຶ່ງ ຄູນໃສ່ນີ້ເປັນກຳລັງລົບໜຶ່ງ b ຄູນໃສ່ສອງກໍເປັນ c ກຳລັງສອງ ລົບຄູນລົບເປັນບວກ ໜຶ່ງຄູນສອງກໍເປັນສອງຄືເກົ່າ ສ່ວນໃຫ້ລົບໜຶ່ງຄູນໃຫ້ b ກຳລັງລົບຫ້າກໍເປັນຫ້າລ້າໆ ໃສ່ເປັນ c ກຳລັງລົບໜຶ່ງ a ກຳລັງແປດນະ. ຕອນນີ້ ຖ້າຜູ້ໃດເຂົ້າໃຈແລ້ວ ເຮົາຈະຫານຢູ່ນີ້ເລີຍນະ ຫານຢູ່ນີ້ເລີຍ. ຄັນວ່າຜູ້ໃດບໍ່ເຂົ້າໃຈ ຈະເອົາຈຳນວນທາງລຸ່ມນີ້ຂຶ້ນມາທາງເທິງກ່ອນນະ ຄື a ກໍລະນີເຮົາຂຶ້ນເທິງນະ b ກຳລັງລົບໜຶ່ງ c ກຳລັງສອງ b ກຳລັງບວກຫ້າ ເວລາເຮົາຂຶ້ນໄປຈະເປັນ b ກຳລັງລົບຫ້າ c ກຳລັງລົບໜຶ່ງ ເວລາເຮົາຂຶ້ນມາຈະເປັນ c ກຳລັງໜຶ່ງນະ ກຳລັງບວກໜຶ່ງ a ກຳລັງບວກແປດ ເອົາຂຶ້ນມາຈະເປັນ a ກຳລັງລົບແປດ ແບບນີ້ a ກັບ a ຍັງເຫຼືອ a ກຳລັງລົບເຈັດ b ກັບ b ຍັງເຫຼືອ b ກຳລັງລົບຫົກ c ກັບ c ຈະກາຍເປັນ c ກຳລັງສາມ ແບບນີ້ເດ້. ນີ້ຄືວິທີການຂອງເຮົານະ ເຮົາຈະໄລ່ແບບໃດກໍໄດ້ ຈະຄູນເຂົ້າກ່ອນ ຫຼືວ່າຊິເອົາມັນປ່ຽນໃຫ້ມັນເປັນກຳລັງບວກກ່ອນກໍໄດ້ນະ. ຕໍ່ມາ ຕົວນີ້ເຮົາຈະໄລ່ແບບເອົາຕົວກຳລັງນີ້ລົງໄປທາງລຸ່ມກ່ອນ ເພື່ອໃຫ້ມັນເປັນຈຳນວນບວກກ່ອນນະ. ຈາກເລກຄູນ ເຮົາສາມາດປ່ຽນໄປເປັນເລກຫານໄດ້ ຫຼືວ່າເລກສ່ວນໄດ້ນະ ເປັນ x ກຳລັງລົບສອງ y ກຳລັງສາມ z ທັງໝົດນີ້ກຳລັງສາມ ສ່ວນຕົວນີ້ກໍປ່ຽນມາເປັນອັນນີ້ນະ ກຳລັງຫົກ ທັງໝົດ ຕົວເທິງນີ້ເປັນກຳລັງລົບສອງ ແຕ່ວ່າເມື່ອເຮົາປ່ຽນມາໃສ່ທາງລຸ່ມ ມັນຈະເປັນບວກສອງນະ. ຫຼັງຈາກນີ້ເອົາຕົວກຳລັງຄູນເຂົ້າໄປ ສາມໃສ່ x ເປັນ x ກຳລັງລົບ 6 y ກຳລັງ 9 ກຳລັງ 3 2 ຄູນໃສ່ x ເປັນ x ກຳລັງ 4 ນະ 2 ໃສ່ນີ້ກໍເປັນ y ກຳລັງ 6 2 ໃສ່ນີ້ກໍເປັນ z ກຳລັງ 12 ນະ z ກຳລັງ 12. ເມື່ອມາຮອດນີ້ແລ້ວ ເຮົາຈະຫານເລີຍນະ ຫານເລີຍ ຄືທາງເທິງມັນຈະເຫຼືອ x ເປັນ x ກຳລັງລົບ 6 ຕົວນີ້ກຳລັງລົບ 6 ຕົວນີ້ກຳລັງ 4 ເວລາເຮົາຂຶ້ນໄປ ມັນຈະຍັງເຫຼືອກຳລັງລົບ 10 ນະ ຫຼືວ່າຄັນຫານມັນກໍຍັງເຫຼືອກຳລັງລົບ 2 ເນາະ ຄັນຫານ ຄັນແບບເຮົາຫານເລີຍ ກຳລັງລົບ 2 ຕົວນີ້ເປັນ 10 ຊະ ຂຽນແບບເອົາຂຶ້ນໄປເລີຍຊະນະ 10 ເອົາ y ຂຶ້ນໄປຈະເປັນ 9 ລົບ 6 ຍັງເຫຼືອ y ກຳລັງ 3 z ຂຶ້ນໄປຍັງເຫຼືອກຳລັງລົບ 9. ອັນນີ້ຄືຄຳຕອບສຸດທ້າຍນະ ສຳລັບການຂັດຈ້ອນຂອງເລກກຳລັງ ເຮົາຈະມີວິທີການຄິດໄລ່ແບບນີ້ນະ. ໂອເຄ ສຳລັບມາຮອດນີ້ ວິດີໂອນີ້ກໍຖືວ່າຈົບລົງໄປນະ. ນັກຮຽນ ຫຼືວ່າຜູ້ໃດມີຄຳຄິດເຫັນ ມີບົດຮຽນສົນໃຈຢາກສອບຖາມ ອາຈານກໍສາມາດຕິດຕໍ່ໄດ້ນະ ໃນເບີ 7790964 6 ນະ. ໂອເຄ ພົບກັນໃນວິດີໂອຕໍ່ໄປ.